ຈັບກ້ອງໜ່ອຍເຮີ້ຍ ຂະໜົມ ຂະໜົມ. ຂອບໃຈ ກັບອັນນີ້ປີ້ງແດ່ ໄວ້ກິນແລງ. ອັນນີ້ຂອງຜູ້ໃຫຍ່ເພິ່ນ ໂຕນີ້ ຮຽບຮ້ອຍ. ອ້າວ ທາງຊ່າງ ຂອງເຢັນໆ ກິນອັນເອັມຮ້ອຍກາງຄືນເນາະ ຊ່ວງແລງໄວ້ນອນຄືນ. ໂອ້ ເອົາປ້າເອົາໃຫ້ລູກ. ຂ້ອຍວ່າຊິບໍ່ຕິແລ້ວ ຂ້ອຍວ່າຊິບໍ່ຕິຊ່າງນະ ຍັງມີແນວຕິຢູ່ ຕົກໃຈ. ຕິແລ້ວນີ້ ໄວໂພດເນາະ. ຖ້າມາວານນີ້ເພິ່ນວ່າ ທາງໄມ້ມາເພິ່ນວ່າແລ້ວແຫຼະ. ມີຄົນຊ່ອຍອີກບໍ່? ແມ່ນ ມີຜູ້ໜຶ່ງມາຊ່ອຍອີກແລ້ວ ສອງຄົນກໍຍໍບໍ່ໄດ້ອີກ. ບໍ່ ຈັບ ຜູ້ໜຶ່ງກໍ ທຳອິດນະ ບ່າວຄຳຄິດວ່າ ອັນຕອນເພິ່ນຍໍເສົາຍໍຫຍັງຂຶ້ນນີ້ ຊິເຂົ້າມາຖ່າຍໃຫ້ກັບອັນແມ່ປ້າເພິ່ນເບິ່ງແດ່ ແຕ່ວ່າໄວພີ່ນ້ອງເອີຍເນາະ ກໍຖືວ່າສຸດຍອດ. ຄວາມໄວເພິ່ນນີ້ເນາະ ເອງກັນຕອນນັ້ນກໍຢ່າ ເສົາເລີຍນະ. ສາມຄົນນະເອີຍ ສາມຄົນບໍ່? ຜູ້ໜຶ່ງກໍຈັບໃຈ. ເຫັນອັນບ່າວຄຳກັບອັນອ້າຍເລີນເຮັດນີ້ ຈະວ່າງຸ້ມຜິດງຸ້ມຖືກຢູ່ນະ ຄິດສ້າງບໍ່ຖືກເລີຍ. ໄດ້ຢູ່ບໍ່? ພໍແລ້ວວະ ພໍຢູ່ເນາະ ໜ້າຈະພໍ. ຕອກຫັ້ນກໍ ແຕ່ວ່າເຂົ້າໄປນີ້ຕ້ອງເຄົາລົບກ່ອນແຫຼະ ຕ້ອງເຄົາລົບມາກ່ອນເລີຍເນາະ ມັນອັນມີອັນນັ້ນເລີຍ ເອົ້າ ແນວນັ້ນແຫຼະ ຕ້ອງໃສ່ຫົວກົ້ມ ກົ້ມແຫຼະເນາະ ເຄົາລົບລົງທີ່ແຫຼະ. ພາກັນໄລ່ແລ້ວບໍ່? 24 ແຜ່ນ 24 ແຜ່ນ ເປະເລີຍບໍ່? ເປະເລີຍ ບໍ່ໄດ້ມີຫຼຸດມີເກີນ. ບໍ່ ໄລ່ຈັ່ງຊີ້ແຫຼະ ໄລ່ລາງທີ ໄລ່ກໍແບບວ່າເພື່ອຊິໄດ້ເຫຼືອກໍເຫຼືອເລັກນ້ອຍນະ ອໍ ເຫຼືອລະເຄິ່ງ ແລ້ວກໍໄລ່ຄວາມຍາວ ແຜ່ນໄລ່ນະ ເພື່ອໄດ້ແຫ້ງ. ເອົາອັນນັ້ນ ຈັກຟຸດ? 11 ຟຸດ 11 ຟຸດ ຊິໄດ້ຍັດເຂົ້າໄປໃນ ເລີຍຖອນຕະປູໂຕເທິງນີ້ເຮືອນໃຫຍ່ ແລ້ວກໍຍັດເຂົ້າໄປໃນເລີຍເດ້. ຖອນຕະປູໂຕເທິງພຸ້ນບໍ່? ແມ່ນ. ອ່ະ ພີ່ນ້ອງເອີຍເນາະ ເທີ ອາເປົ້າຢູ່ຕິ ເພິ່ນເລິກຢູ່ດີເນາະ. ຮະ 10 ເດືອນ ເດືອນ ເອົາ ພີ່ນ້ອງເອີຍເນາະ ເປີດຄລິບເປີດພາບມາກະໜ້າບ້ານໜ້າເຮືອນ ອັນ ເອື້ອຍເລີນ ທັງເອື້ອຍບຸນ ຄືໃນຕອນນີ້ກະທາງແມ່ປ້າເພິ່ນຝາກເງິນມາໃຫ້ທາງບ່າວຄຳດຳເນີນເລື່ອງຕໍ່ເຕີມເລື່ອງເຮືອນເລື່ອງຊານລາວນີ້ແຫຼະ ພີ່ນ້ອງເອີຍເນາະ. ເກາະອອກກະເທີບເຮັດອັນ ອີຫຍັງ ເຮືອນຄົວຫັ້ນນະ ພີ່ນ້ອງເອີຍເນາະ. ແລ້ວກະອັນ ເກາະອັນມຸງບ່ອນຄັນໄດນີ້ອີກ ໄວແຮງອີ່ຫຼີພີ່ນ້ອງເອີຍເນາະ. ວ່າຊິບໍ່ຕິ ວ່າຊິບໍ່ຕິ ຊ່າງລະຍັງໃຫ້ຕິຢູ່ເນາະ. ຍັງມີແນວໃຫ້ຕິຢູ່ເດ້ນີ້ ເຮັດນີ້ແຫຼະ ໄວໂພດ. ນີ້ແຫຼະ ຂ້ອຍຊິຕິໂຕນີ້ແຫຼະ ຕົກໃຈ ມື້ດຽວ ກຳລັງຕົກໃຈ. ຈະບໍ່ແບ່ງໃຫ້ຊ່າງ ຮະ ມາເຮັດໃໝ່ຕິ. ບໍ່ແບ່ງກໍໄດ້ ບໍ່ແບ່ງກໍໄດ້ ໄປພຸ້ນ. ພໍດີວ່າອັນນີ້ພີ່ນ້ອງເອີຍເນາະ ເຂົ້າມາກະຊື້ອັນຂະຕົ້ມຂະໜົມມາຝາກມາຕ້ອນທາງອັນຄອບຄົວເອື້ອຍບຸນ. ມາເດີຊ່າງເດີ ກິນແນວເຢັນໆເດີ. ນີ້ຊື້ມາຕ້ອນ ເອົາໄປ ແນວເຢັນໆ ໄວອີ່ຫຼີເນາະ. ໂອ້ ຊິແລ້ວແລ້ວ ບໍ່ໄດ້ເຂົ້າຫາແລ້ວ ຄັນໄວ ເນາະ. ບໍ່ຄຳ ອັນເຂົ້າມາມື້ວານນີ້ບໍ່ ເຂົ້າມາສົ່ງໄມ້ເນາະ. ເຂົ້າມາມື້ວານນີ້ ເພິ່ນວ່າມື້ນີ້ເພິ່ນວ່າແລ້ວແຫຼະ. ສະບາຍດີ. ອ້າວ ສະບາຍດີນະເອີຍ. ສະບາຍດີເດີ. ປາດເທີ ເປັນໄດ້ຄັກບໍ່ ບ່າວຄຳ? ມັນກໍສຸດເທົ່ານີ້ແຫຼະເນາະ. ເບິດ ເພິ່ນອອກແບບນັ້ນ ບໍ່? ນີ້ເດ້ພີ່ນ້ອງເອີຍເນາະ. ໃຫ້ອັນຊ່າງເພິ່ນບໍ່ມາພີ້ບໍ່? ມາພີ້ເດີ ມາເບິ່ງອັນນີ້ແຫຼະບາດນີ້ ເຮົາຊິວາງແຜນແນວໃດ? ເຮັດອັນນີ້ແຫຼະ ຕໍ່ໄປກໍແມ່ນສັງກະສີ. ໂອ້ ນີ້ເຮັດຕອກມາໄປຊີ້ເລີຍເນາະ. ແມ່ນ ເພາະວ່າຖ້າມີແປ້ນມີຫຍັງເຮົາກໍ ເຮັດເຜື່ອໄວ້ບໍ່? ແມ່ນ ເຜື່ອໄວ້. 50 ປູ ມັນຈະງ່າຍນະ ມັນຈະງ່າຍ. ໄປເຮັດເຜື່ອໄວ້ເລີຍພີ່ນ້ອງເອີຍເນາະ. ທີ່ໄມ້ ໄມ້ນີ້ເຫຼືອຢູ່ບໍ່ໄມ້? ແມ່ນ ທີ່ວ່າໄມ້ອ້າຍໃສ່ນີ້ ໄມ້ເຫຼືອມາຈາກເຮືອນນີ້. ໄມ້ເລີຍ ແມ່ນ ໄມ້ເກົ່າບໍ່? ເພາະວ່າໄມ້ ໄມ້ຕອດໄວ້ຢູ່ໃນຫັ້ນເດ້ ຕົ້ນ. ຈັບກ້ອງໜ່ອຍເຮີ້ຍ ເອົາ ຂະໜົມ ຂະໜົມ. ກະຈາຍ ຈັບອັນນີ້ປີ້ງແດ່ ໄວ້ກິນແລງ. ອັນນີ້ຂອງຜູ້ໃຫຍ່ເພິ່ນຕົວນີ້ ຮຽບຮ້ອຍ. ອ້າວ ທາງຊ່າງ ຂອງເຢັນໆ ກິນອັນເອັມຮ້ອຍກາງຄືນຊ້ຳເນາະ ຊ່ວງແລງໄວ້ນອນຄືນ. ໂອ້ ເອົາປ້າເອົາໃຫ້ລູກ. ຂ້ອຍວ່າຊິບໍ່ຕິແລ້ວ ຂ້ອຍວ່າຊິບໍ່ຕິທາງນະ ຍັງມີແນວຕິຢູ່ ຕົກໃຈ. ຕິແລ້ວນີ້ໄວໂພດເນາະ. ຖ້າມາວານນີ້ເພິ່ນວ່າ ສັ່ງໄມ້ມາເພິ່ນວ່າແລ້ວແຫຼະ. ມີຄົນຊ່ອຍອີກບໍ່? ແມ່ນ ມີຜູ້ໜຶ່ງມາຊ່ອຍອີກເລີຍ. ສອງຄົນກໍຍໍບໍ່ໄດ້ອີກ ຈັບ ຈັບ ຜູ້ໜຶ່ງກໍຈັບ. ທຳອິດນະ ບ່າວຄຳຄິດວ່າ ອັນຕອນເພິ່ນຍໍເສົາຍໍຫຍັງຂຶ້ນນີ້ ຊິເຂົ້າມາຖ່າຍໃຫ້ກັບອັນແມ່ປ້າເພິ່ນເບິ່ງແດ່ ແຕ່ວ່າໄວພີ່ນ້ອງເອີຍເນາະ ກໍຖືວ່າສຸດຍອດ. ເພາະວ່າເພິ່ນບໍ່ເລັ່ງຂັ້ນຕອນນັ້ນກໍຢ່າ ເສົາເລີຍນະ. ສາມຄົນນະເອີຍ ສາມຄົນບໍ່? ຜູ້ໜຶ່ງກໍຈັບຈ່າຍ ສອງຄົນກໍຍໍ. ເກັ່ງໆເນາະ. ຫຼືວ່າເຮົາຕອກອັນນີ້ເຂົ້າແລ້ວບໍ່ ຫຼືວ່າຍໍຂຶ້ນເທື່ອລະຕົ້ນ? ເທື່ອລະຕົ້ນ ແລ້ວຈະມາປະກອບໃສ່ຕົວນີ້ ຕົວນີ້ແຫຼະ ໃສ່ຕົວນີ້ ຕົວນີ້ເທິງເລີຍ ເພາະວ່າແມ່ນມັນເດ້ ຈັງໄວ້ເນາະ ຈັງໄວ້ເລີຍ ຍຶດເສົາໄວ້ເລີຍ. ອັນເອົາຫີນມາຖົມ ເອົາຫີນມາຕັ້ງແລ້ວກະ ມີປູນນະ ປູນນະຄັບ ປວກ ເພາະວ່າຢ້ານປວກຂຶ້ນ ມັນບໍ່ກິນເສົາ ມັນຊິໄປກິນຢູ່ໄມ້ເທິງ ເທິງພຸ້ນເດ້ຕິ. ແມ່ນ ໄມ້ເທິງເທື່ອ ແມ່ນ ໄມ້ຍາງເນາະ. ແມ່ນ ແລ້ວຊ່ວງປະມານຈັກໂມງ? ຕອນແລງ ສີ່ໂມງແລງ ຕອນແລງນີ້ບໍ່? 3 ໂມງ 4 ໂມງ. ເລີ່ມຕົ້ນຕັ້ງແຕ່ 7 ໂມງ ດຶກເບິດມື້ເລີຍ. ເບິດມື້ເລີຍ ເລີ່ມຕົ້ນຕັ້ງແຕ່ເຊົ້າພຸ້ນ. ນາ ສວຍເຕີບແລ້ວ ປະມານ 7 ໂມງປາຍນີ້ແຫຼະ. ດີໃຈບໍ່? ດີໃຈໄດ້ກິນຂະໜົມ. ມາ ມາ ເລາະເບິ່ງກ່ອນ ເລາະເບິ່ງກ່ອນ ດຽວພໍດີກັນປຶກສາກັນດີ. ແມ່ປ້າລາວເຫັນ ປ້າ ສວຍແທ້ກໍດີ. ເວົ້າງ່າຍໆ ທາງຊ່າງເພິ່ນລໍໂອກາດແບບວ່າ ເຮົາສັ່ງມາໃໝ່ແຕ່ດົນ ສັ່ງມາໃໝ່ກໍແມ່ນ ສັ່ງໄມ້ມາກໍແມ່ນອັນ ປຶບຂຶ້ນເລີຍຫັ້ນນະ ພີ່ນ້ອງເອີຍເນາະ. ແມ່ນ ອັນຫຍັງ ສົມກັບວ່າເປັນຊ່າງ ເຊັ່ນນັ້ນ ບ່າວຄຳກັບອັນໄອ້ເລີນເຮັດນີ້ ຈະວ່າງຸ້ມຜິດງຸ້ມຖືກຢູ່ນະ ຄິດຊ່າງບໍ່ຖືກເຄີຍວ່າ ຂອງເພິ່ນເພິ່ນເຄີຍເນາະ. ແມ່ນ ເຮົາເຫັນວ່າເຮົາຈັບນຳມັນ ຄົນເຄີຍເຮັດກໍຫ້ວຍ ມັນກໍຄັກແຫຼະ. ມັນກໍພັດທະນາໄປແລ້ວ ເອົາບົດຮຽນຂອງເພິ່ນແຫຼະ. ເອົາ ຂໍແຕ່ມີໄມ້ເອົາ ສອງຄົນຜົວເມຍໂລດເຮັດ ອັນນີ້ໄດ໋ ເຮືອນຊ່າງເພິ່ນພຸ້ນເດ້. ໂອ້ ຮະ ຜົວເພິ່ນເປັນຊ່າງເນາະ. ຄອບຄົວເພິ່ນເປັນຊ່າງເນາະ. ແຕ່ຜົວເອື້ອຍເປັນຊ່າງ ເອື້ອຍກໍຊິເຮັດສອງຄົນ. ຄັກໆໆ ພີ່ນ້ອງເນາະ. ເຄີຍເຫັນ ແຄ່ນວ່າເຮັດອັນຫ້ອງເຮືອນຄົວນີ້ແມ່ນນີ້ໄດ໋ ໄມ້ເຊັ່ນມັນອັນນັ້ນຢູ່ ກະພໍຢູ່ ຍັງຊິໂຕອັນນັ້ນບໍ່ 3-4 ໂຕ ໄດ້ຢູ່ບໍ່? ພໍແລ້ວວະ ພໍຢູ່ເນາະ ໜ້າຈະພໍ. ຕອກຫັ້ນກໍ ແຕ່ວ່າເຂົ້າໄປນີ້ຕ້ອງເຄົາລົບກ່ອນແຫຼະ ເຄົາລົບເອົາກ່ອນເລີຍເນາະ ມັນອັນມີອັນນັ້ນເລີຍ ເອົ້າ ແນວນັ້ນແຫຼະ ຕ້ອງໃສ່ຫົວກົ້ມ ກົ້ມແຫຼະເນາະ ເຄົາລົບລົງຊີ້ແຫຼະ. ຖາມເຮົາຫາເງິນໄດ້ ເພິ່ນວ່າຊັ້ນ ພີ່ນ້ອງເອີຍເນາະ ກໍຕອກອອກມາທີ່ຫາໄດ້ປູແປ້ນ ແຕ່ວ່າບັດອັນສັງກະສີເດ້ຊະ ພາກັນໄລ່ແລ້ວບໍ່? 24 ແຜ່ນ 24 ແຜ່ນ ເປະເລີຍບໍ່? ເປະເລີຍ ບໍ່ໄດ້ມີຫຼຸດມີເກີນ ບໍ່ ໄລ່ຈັ່ງຊີ້ ໄລ່ຫຼັງຊີ້ ໄລ່ກໍແບບວ່າເພື່ອຊິໄດ້ເຫຼືອກໍເຫຼືອເລັກນ້ອຍນະ ເຫຼືອລະເຄິ່ງ ແລ້ວກໍໄລ່ຄວາມຍາວ ແຜ່ນໄລ່ນະ ເພື່ອໄດ້ແຫ້ງ. ເອົາອັນນັ້ນນະ ຈັກຟຸດ? 11 ຟຸດ 11 ຟຸດ ຊິໄດ້ຍັດເຂົ້າໄປໃນ. ເລີຍຖອນຕະປູໂຕເທິງນີ້ເຮືອນໃຫຍ່ ແລ້ວກໍຍັດເຂົ້າໄປໃນເລີຍເດ້. ຖອນຕະປູໂຕເທິງພຸ້ນບໍ່? ແມ່ນ. ແລ້ວກໍຍັດເຂົ້າຕິ. ຖ້າບໍ່ຖອນບໍ່ໄດ້ເລີຍ. ຊິຖອນເຮັດຈັ່ງໃດ? ເອົາໂຕນັ້ນເຫຼືອມໂຕນີ້ ຄັນຊິເອົາໂຕນີ້ກວມໂຕນັ້ນ ມັນກໍໄຫຼລົງໃສ່ກະຫົວຄືເກົ່າອີກແລ້ວ. ຊິເອົາໂຕນັ້ນປົກໂຕເຮືອນໃຫຍ່ມັນບໍ່ໄດ້ ມັນກໍໄຫຼຕົງນີ້ຄືເກົ່າແລ້ວນ້ຳ. ສັງກະສີ 24 ແຜ່ນ ພີ່ນ້ອງເອີຍເນາະ. ດຽວອັນມື້ອື່ນຊິໄປເບິ່ງ. ໂດຍ. ຄັນວ່າເອົາຢູ່ແຖວໃກ້ນີ້ກໍນີ້ແຫຼະ ນີ້ຫາທາງເລີນນີ້ແຫຼະ ໄປແກ່ເອົາລະບາດນີ້ ຊິໄດ້ຊະ ໄດ້ລະຫວາ? ຢູ່ໃສ? ຢູ່ແຖວນີ້ແຫຼະ ຄັນວ່າ ໄປໄດ້ຢູ່ ເອົາລົດນີ້ເດ້. ລົດໄຖນີ້ແຫຼະນີ້ ຢຽບເລີຍ. ຢ້ານວ່າເຈົ້າ ຢ້ານເພິ່ນບໍ່ໄດ້ມາອັນສົ່ງໃດ໋. ແມ່ນ ຫຼັງມັນໜາວນະ ເພິ່ນກໍບໍ່ມາ ຄືເພິ່ນເວົ້າຫັ້ນແຫຼະ. ຄືວ່າອັນຮ້ານເຮົາຊື້ໄມ້ມື້ວານນີ້ເພິ່ນມີ ວ່າເອົາມາພ້ອມກັນເລີຍເນາະ. ເອົາຫຼັກສາມມັນບໍ່ ສັງກະສີ ໄປລອງເບິ່ງຫຼັກສາມ. ມັນຕະປູກໍ 2 ໂລເນາະ. ສອງຖົງ 2 ໂລ. ຖ້າເອົາພຸ້ນນະ ເຂົາມາສົ່ງບໍ່? ໄກ ໃຫ້ໄກແລ້ວເນາະ. ຢູ່ຫຼັກສາມໄກແລ້ວ ຢູ່ແຖວນີ້ ໄປທ່ຽວຫຼັກສາມເລີຍບັດນີ້. ອັນນີ້ເດ້ ອັນນັ້ນ ຮ້ານເຕ້ຍບໍ່? ເຈ້ເຕ້ຍ. ດຽວຊິໄປຖາມເບິ່ງກ່ອນ. ແມ່ນ. 11 ຟຸດບໍ່ເຈົ້າ? 11 ຟຸດ. 11 ຟຸດ. ໂອເຄ ມັນກໍຊິລາຄາມັນກໍຕ່າງກັນເດ້. ແມ່ນຢູ່. ມັນກໍຊິລື່ນກວ່າ ລື່ນ ນັ້ນຢູ່ເນາະ. ແມ່ນ ຮ້ານໃຫຍ່ມັນບໍ່ສ່ຳ ມັນຊິລື່ນກວ່າແຫຼະຮ້ານນ້ອຍ. ຂອງເພິ່ນກໍເອົາມາຈາກຮ້ານໃຫຍ່ນັ້ນມາຂາຍຕໍ່. ແມ່ນ ຊິກິນກຳໄລຕານັ້ນນະ. ແຜ່ນເທົ່າໃດກໍອັນຊື້ປີກາຍນີ້ມາຊື້ ລືມລາຄາມັນລະ. ບໍ່ຮູ້ຄືກັນນະ ແຕ່ວ່າບໍ່ໄດ້ຊື້ເຖິງນະ. ດີໄປຖາມເບິ່ງ. ຖ້າວ່າຖາມເບິ່ງເປັນໃດກໍໃຫ້ນ້ອງໂທມາ. ໂອເຄ ດຽວຊິໂທມາບອກ. ຖ້າວ່າໄດ້ໄປເອົາຢູ່ພຸ້ນກໍໂທມາ ຢູ່ນີ້ກໍໂທມານະ ຂ້ອຍວ່າໄປພໍ້ກັນຢູ່ຫັ້ນເດີ ຄັນຢູ່ນີ້. ບໍ່ຍາກດອກ ມີແຕ່ຊິໄປເຊັກເບິ່ງກ່ອນ. ມາເບິ່ງຂ້າງນີ້ກ່ອນ. ເນາະ ລວດເລັວທັນໃຈດີພີ່ນ້ອງ. ຄັນຕອນບໍ່ເຮັດກໍດົນອີ່ຫຼີເນາະ ເນາະ ຢ່າລືມ. ຄົງແຕ່ລົງ ເວົ້າງ່າຍໆ ຄົງແຕ່ລົງມືເນາະ ຄົງແຕ່ລົງມື. ສ້າງແຕ່ໄມ້ມາ ວ່າຍັງວ່າ ສ້າງໄມ້ໂລດ. ເອົາໄວ້ໃຫ້ເອື້ອຍເພິ່ນເດີ ບໍ່ກິນຫຼາຍເດີ ຄົນນ້ອຍຊິໄປກິນຫຼາຍກໍວ່າກໍດີ. ພໍເຮົາອັນເບິ່ງແລ້ວກໍເປັນຮູບເປັນຮ່າງ. ພໍດີວ່າມື້ເວັນນີ້ນະ ທາງເອື້ອຍລາວໂທໄປບອກນະ ຍັງຢູ່ເຊໂນຢູ່ ຍັງຢູ່ເຊໂນຢູ່ ກຳລັງຊິມາແຕ່ພຸ້ນແຫຼະ ທາງເລັກ 10 ແລ້ວເດີວ່າຊັ້ນ ຍັງເຫຼືອແຕ່ອັນສັງກະສີກັບແນວອັນນັ້ນແຫຼະ. ທີ່ວ່າທີ່ຊ້າໆ ຄືຕອນແລກກໍຄືຕອນເອື້ອຍເປັນໄຂ້ເນາະ ຊ້າຍ້ອນເອື້ອຍເປັນໄຂ້ ກໍຊິຈຸໄດ້ທິດສອງທິດ. ຊ່ວງນັ້ນເພິ່ນບັດບໍ່ສະບາຍນຳກະຕົນກະໂຕແດ່. ມັນກໍເລີຍດົນໜ້ອຍ. ບັດອັນນີ້ຫັ້ນຊ່າງເພິ່ນກໍວ່າງ ເອື້ອຍກໍມີແຮງ ແລ້ວກໍຫ້ອຍເພິ່ນເອົາມື້ໜຶ່ງກໍສຳເລັດແລ້ວແຫຼະ. ໄມ້ຄົບຮຽບຮ້ອຍ ມີແຕ່ຈັບໃສ່ ວ່າເຮັດຕາມຂັ້ນຕອນຂອງເພິ່ນນັ້ນແຫຼະ. ເພິ່ນເຮັດໄປແລ້ວເພິ່ນວ່າ ແລ້ວແລ້ວເດີ ບັດນີ້ໂທບອກເພິ່ນເດີ ເພິ່ນມາເບິ່ງວ່າ ກໍເລີຍໂທບອກ. ກຳລັງຮຽນຢູ່ ກຳລັງຈັບຢູ່. ມີແຕ່ວ່າຈັ່ງຊັ້ນແຫຼະ ມື້ອື່ນແລ້ວຊິໄປອັນເບິ່ງລາຄາສັງກະສີ ແລ້ວກໍໄປສັ່ງ. ແມ່ນ. ສັ່ງມາມື້ອື່ນກໍແລ້ວແຫຼະ. ມື້ອື່ນສຳເລັດອີກ ປາດໂທ້ ໄວຂະໜາດນັ້ນ. ມັນກໍ ຕັ້ງແຕ່ເຊົ້າ ສວຍ ມັນບໍ່ແລ້ວເນາະ ແດດມັນໂຈ້ແລ້ວ ມັນແດດເນາະ ແດດກໍເຮັດບໍ່ໄດ້. ສັງກະສີນີ້ມັນຢາກ ແມ່ນ ມັນຮ້ອນ ຮ້ອນເດ້ ສັງກະສີນີ້ເຮັດເດີ ບໍ່ຄືໄມ້ເດ້ ດຶງໃສ່ມາຕອກ ອັນນີ້ກໍມັນກໍແດດຄືກັນ ເພາະວ່າມັນເອົາ ຝົນຊິຕົກຄາດແລງເນາະ ແດດມັນກໍບໍ່ປານໃດດອກ ແຕ່ວ່າບໍ່ສ່ຳມື້ວານນີ້. ເອົ້າ ຝົນຕົກຊ່ວງປະມານຈັກໂມງຊະທາງນີ້? ປະມານ 2 ໂມງ 2 ໂມງ 3 ຕົກຄາວດຽວເນາະ. ບໍ່ ແມ່ນ ຕົກບໍ່ໄດ້ດົນປານໃດ. ແມ່ນ ປະມານ 10 ນາທີນີ້ແຫຼະ ບໍ່ຮອດ 20 ຊ້ຳ ຕົກໜ້ອຍດຽວຝົນກໍ ຕົກບໍ່ແຮງເລີຍ ພໍດີປຽກໜ້ອຍໜຶ່ງ. ຕົກແດດຊ້ຳ. ຝົນຕົກແດດຕິ? ແມ່ນ. ໂອ້ ຜູ້ດຽວນີ້ບໍ່? ໂອ້ ສາມ ເອີຍ ວ່າຊິເອົາແລ້ວຊ່າງ ຍາວຫ້າຫົກ ລູກຫຼ້າແລ້ວນີ້ ລູກຊາຍບໍ່? ໂອ້ ແມ່ນ ແມ່ນບໍ່ ລູກຫຼ້າເນາະ ແມ່ນບໍ່? ຫຼ້າລູກກົກ ນ້ຳ ໄປນຳພໍ່ ໄປຫາພໍ່ແລ້ວບັດນີ້ ຕິດພໍ່ບໍ່ຈະ? ບໍ່ ໂອ້ ວ່າເປັນຫົວນະລູກເພິ່ນນະ ໂພນ ໂພນ ເຫັນບໍ່ ໂພນ ເຮົາເລີຍບໍ່ໄດ້ອອກໄປນາບໍ່ຊ່ວງແລງ? ພາກັນນອນເຮືອນເບິດບໍ່? ວ່າຊິນອນເຮືອນຢູ່ມື້ນີ້ ເອີ ວານນີ້ອອກໄປ ວານອອກໄປໃສ່ມອງເດ້ ໃສ່ມອງ ແມ່ນ ຂີ່ເຮືອໃສ່ມອງ ເຈົ້າບໍ່ ຂີ່ເຮືອໄດ້ ເຈົ້າ ມີແຕ່ໃຫ້ອ້າຍຈະອອກໄປມັດງົວຫັ້ນແຫຼະ ນ້ອງເພິ່ນໄປລ້ຽງງົວກໍບໍ່ໄດ້ມັດງົວຊ້ຳ ອອກໄປມັດງົວ ໄປມັດງົວ ນີ້ຜູກແມ່ນເດີນວ່າ ຂໍອອກໄປຜູກເດີວ່າ ຂັບແລ່ນ ເອີ ຜູກມັນກິນເຂົ້າໄປເລີຍວ່າຊັ້ນ ຢ່າລະ ມັນກໍຊິມັດຊ່ຳໃດເນາະ ລູກງົວສອງໂຕນີ້ ຫ້າມ ຈັບມາກິນຂະໜົມ ຈັບມາ ນຶກວ່າໃຫຍ່ເນາະ ອັນນີ້ນະມັນຢອດໄປ ເປັນໄຂ່ ຂະໜາດຢອດເດ້ເນາະ ນ້ຳພໍຂະໜາດ ມື້ວານນີ້ນະ ປ້າເດີພີ່ນ້ອງ ມື້ວານນີ້ພາກັນບືນ ພາກັນຍູ້ ອັນນີ້ກໍບໍ່ແຮງ ມື້ວານນີ້ບໍ່? ມື້ວານນີ້ແຫຼະເຮົາເຂົ້າມາ ເພິ່ນມາສົ່ງໃໝ່ ເອີ ແມ່ນ ອ້າຍຢ່າລືມນະເດ້ ອ້າຍເລີນລາວຫຼົງແຫຼະ ບໍ່ໄດ້ເຫິງໄດ໋ ອັນນັ້ນແຫຼະ ຈັ່ງວ່າຊັ້ນ ບໍ່ຄຳຊິທ້ວງບໍ່ຊັ້ນ ມັນໄວແທ້ວ່າຊັ້ນ ອັນນີ້ພີ່ນ້ອງເອີຍເນາະ ມັນຄ່ອຍບັດລົດເບົາແດ່ວານນີ້ ເພື່ອລົດຂຶ້ນກໍເຫິງເຕີບ ຍູ້ໄດ້ກໍບໍ່ຂຶ້ນ ຍູ້ໄດ້ກໍບໍ່ຂຶ້ນ ຈົນເອົາລົດໄຖດຶງເອົາພີ່ນ້ອງເອີຍເນາະ ເອີ ພໍດີອັນຊ່ວງແລງດຽວຊິໂທໄປອັນແຈ້ງທາງອັນແມ່ປ້າເພິ່ນອີກພີ່ນ້ອງເນາະ ໃຫ້ທາງແມ່ປ້າເພິ່ນໄດ້ຮູ້ລາຍລະອຽດໄປນຳກັນ ເປັນລົມ ເປັນລົມນີ້ຖືວ່າພໍດີເນາະ ຂ້າງນັ້ນ ດີໃຈຢູ່ບໍ່ ອີບຸນ ດີໃຈຢູ່ບໍ່? ດີໃຈນະເອີຍ ເອີ ເອື້ອຍຫັ້ນດີໃຈແຮງ ດີໃຈຈົນບໍ່ຈັກຄຳຊິເວົ້າວ່າມັນດີໃຈແບບໃດ ຕື່ນຕັນເນາະ ຕື່ນຕັນໃຈ ແມ່ນ ນອນກໍບໍ່ໄດ້ຄິດບໍ່ໄດ້ຝັນຈັກດີ້ ແມ່ນ ແຕ່ກະນອນກະບໍ່ຈັກທາງຊິເວົ້າ ເອື້ອຍກໍມີແຕ່ວ່າດີໃຈ ແລ້ວກໍຂອບໃຈເພິ່ນນະ ທີ່ເພິ່ນຊ່ອຍເອື້ອຍ ແມ່ນ ເອື້ອຍດີໃຈຫຼາຍໆ ເປັນອີກໜຶ່ງຄອບຄົວພີ່ນ້ອງເນາະ ທີ່ວ່າທາງອັນຖືກໄດ້ຮັບການຊ່ວຍເຫຼືອທາງອັນຈາກແມ່ປ້າເພິ່ນ ເພິ່ນກໍຍັງຕິດຕາມເບິ່ງຢູ່ວ່າຊັ້ນ ໂດຍນະ ໂອ້ ປາກເປື່ອຍອີກແລ້ວອັນນັ້ນຫະ ລູກສາວບໍ່ເພິ່ນ ອີກແລ້ວ ບໍ່ຄັນວ່າຢ້ານ ຢ້ານຄືຫຍັງນີ້ ຂອງບໍ່ຈິດກໍບໍ່ແມ່ນອັນນີ້ຈັກອັນປິວ ກໍໄດ້ ເອີ ກິນເຂົ້າແລ້ວບໍ່? ເອີ ກັບຫຍັງ? ບອກບ່າວປາກະປ໋ອງເລີຍ ປາກະປ໋ອງ ປາກະປ໋ອງ ແຊບບໍ່? ປາກະປ໋ອງວ່າຊື້ມາໃຫ້ແລ້ວ ກັບໝີ່ຊິ ກັບໝີ່ ເອີ ບໍ່ຢາກອອກໄປນອນນາອີກບໍ່? ຕິດດິນເນາະ ເອີ ກຳລັງຕິດດິນບໍ່? ເຮົາບໍ່ໄປລ້ຽງງົວນຳເອື້ອຍເທົ່ານີ້ ເອີ ເອື້ອຍເພິ່ນໄປລ້ຽງງົວຢູ່ນາບໍ່? ແມ່ນ ມາແລ້ວນະ ເອີ ເພິ່ນມາແລ້ວ ໄປຫຼິ້ນກາງບ້ານ ເອີ ມີແຕ່ວ່າໃຫ້ພໍ່ເພິ່ນອອກໄປຜູກຄາບແລງນີ້ແຫຼະ ເພິ່ນວ່າ ແມ່ເອີຍ ເຮົາຜູກງົວເມຍໃນເດີນເດີ ໃຫ້ພໍ່ອອກໄປຜູກເດີ ເພິ່ນວ່າ ເອີ ອັນນີ້ຫັ້ນບໍ່ໄປນຳເອື້ອຍດອກ ເພິ່ນບໍ່ໄປ ເພິ່ນຕິດດິນເດ້ ບໍ່ຢາກອອກນາຊ້ຳ ຕາມພາສາເດັກນ້ອຍເນາະ ແມ່ນ ມີແຕ່ວ່າຈັ່ງຊັ້ນແຫຼະເລີຍເນາະ ມື້ອື່ນເຮົາຈັ່ງວ່າກັນອີກ ໄປຖາມເບິ່ງລາຄາສັງກະສີກ່ອນ ມັນເທົ່າໃດເທົ່າໃດ ເລີຍຈັ່ງຊິໂທມາບອກ ວ່າຊິເອົາບ່ອນໃດ ຫາກແນ່ໆ ນີ້ ຖ້າບໍ່ຄຳຂຶ້ນນີ້ ຫ້ວຍ ຢູ່ນີ້ແລ້ວມັນຊິໃກ້ກວ່າ ໄປພຸ້ນ ຫ້ວຍ ມັນເຕີບໃດ໋ ແມ່ນຢູ່ ລາຄາມັນຫຼຸດກະ ແຕ່ບໍ່ຄຳນະເອີຍ ແມ່ນ ເພື່ອເຮົາຊິມາຮອດທີ່ມັນກໍໄກເຕີບ ລາຄາມັນຫຼຸດກະແມ່ນຢູ່ພີ່ນ້ອງ ແຕ່ວ່າເພື່ອເຮົາໄປ ເພື່ອເຮົາມາ ກໍສ່ຳກັນ ໄລ່ຄ່ານ້ຳມັນນະ ເອີ ຄັນແມ່ນລົດໃຫຍ່ນະ ເອີ ມັນກໍພໍໄປຢູ່ເນາະ ແມ່ນ ລົດໃຫຍ່ ກໍແລ້ວແຕ່ທາງບໍ່ຄຳ ໂອເຄ ມີແຕ່ວ່າຊິອັນເບິ່ງແຖວໃກ້ໆນີ້ແຫຼະ ໂດຍ ກັບອັນເຫຼັກຕະປູແບ້ເນາະ ແມ່ນ ເຫຼັກຕະປູແບ້ 2 ໂລເນາະ ງາມ ໂອເຄ ໂອເຄ. ຮະ ບັດເຮົາມຸງນີ້ ມັນຊິຮູ້ກວ່ານີ້. ແມ່ນບໍ່? ມັນກໍຊິ ມັນເປັນຫ້າງຈັ່ງຊີ້ຄືຈັ່ງ ອັນນີ້ເບິ່ງ ເບິ່ງ ເບິ່ງ ບ່າວຄຳຊິໃຫ້ເບິ່ງມຸມໄກເດີພີ່ນ້ອງເດີ. ມັນມືດແລ້ວ ຕຶບເລີຍ. ໂອ້ຍ ມຸງອອກໄປບັດນີ້ແຮງມືດຕຶບໆແລ້ວໃນເຮືອນນີ້ ກາງຄືນນະ ກາງເວັນນີ້ກະມັນແຈ້ງແລ້ວ ກາງຄືນຕຶບແລ້ວນີ້ ບໍ່ມີ ໂຊລາເຊວອັນດຽວບໍ່? ແມ່ນ ເປັນໂຊລາເຊວບັດແຜ່ນດຽວ ຄັນເອົາອອກນອກບັດ ນີ້ເດີພີ່ນ້ອງເອີຍເນາະ ມຸມ ເອົາໄວ້ບໍ່ ມັນມືດແລ້ວ. ແຕ່ວ່າຊິແມ່ນຮຸ່ງໝົດທາງໃນ ແຕ່ວ່າທາງນອກ ຕະກຽງຂ້ອຍໃຊ້ເດ້ຕະກີ້ເນາະ. ຕະກຽງອັນຂວດເອັມຮ້ອຍແຫຼະເນາະ ກັບກະບອງ ບ່າວຄຳກໍທັນໃນຊ່ວງນັ້ນ ໃຊ້ກະບອງກັບຕະກຽງ. ມີແຕ່ໃສ່ກະບອງແລ້ວ ແມ່ນໆ. ເອົາ ໂອເຄພີ່ນ້ອງເອີຍເນາະ ຄລິບນີ້ກໍຊິອັນຈົບກ່ອນ ບ່າວຄຳກໍໄດ້ ຈົບກ່ອນເດີພີ່ນ້ອງເອີຍເນາະ ຕິດຕາມເບິ່ງນຳກັນ ແລ້ວກະອັນ ຄືເວົ້າຫັ້ນແຫຼະເນາະ ກ່ອນອື່ນກໍມີແຕ່ວ່າຝາກຕິດຕາມແດ່ເດີພີ່ນ້ອງເອີຍເນາະ ຝາກຕິດຕາມເບິ່ງເຮືອນຂອງອ້າຍເລີນ ແລ້ວກໍເຮືອນຂອງສາວບຸນ ຫຼັງຈາກທີ່ວ່າເຮົາອັນສັ່ງໄມ້ມາຮຽບຮ້ອຍແລ້ວ ກະທັງຊ່າງ ແລ້ວກະທັງອ້າຍເລີນເພິ່ນເຮັດຂຶ້ນໂຄງຫຼັງຄາ ມື້ອື່ນພີ່ນ້ອງເອີຍເນາະ ມື້ອື່ນນີ້ບ່າວຄຳຊິອັນໄປຖາມໄຖ່ເລື່ອງສັງກະສີກ່ອນ ວ່າມັນຊິຕົກໃນລາຄາຕາມທີ່ບ່າວຄຳອັນເຄີຍຊື້ບໍ່ແຕ່ກີ້ນະ. ຜູ້ໃດພີ່ນ້ອງ ຕັ້ງແຕ່ເລີ່ມເຮັດຮ້ານບ່າວຄຳພຸ້ນ ເຄີຍໄປຊື້ນະ ແຜ່ນລະເທົ່າໃດແຕ່ກີ້ ແຜ່ນລະ 60 ພັນ 11 ຟຸດ ບ່າວຄຳຊື້ກໍ 12 ບໍ່ຄື 11 ແຫຼະ ແຜ່ນລະ 60 ພັນແຕ່ກີ້ 2 ປີ 3 ປີຄືນຫຼັງນັ້ນລະ ແຕ່ວ່າຄືປັດຈຸບັນນີ້ນະ ບໍ່ແນ່ເດ້ພີ່ນ້ອງ ບາງທີມັນກໍຂຶ້ນກາຍເຄິ່ງ ບາງທີກໍໄດ້ ແຕ່ວ່າຊິອັນນັ້ນເບິ່ງ ເຊີບໆເບິ່ງ ບ່າວຄຳກໍໄດ້ເນາະ ພີ່ນ້ອງເນາະ ແລ້ວກໍຊິໂທອັນໄປແຈ້ງທາງແມ່ປ້າເພິ່ນອີກ. ໂອເຄພີ່ນ້ອງເອີຍເນາະ ສຳລັບຄລິບນີ້ກໍຄືຊິຈົບກ່ອນ. ໂອເຄພີ່ນ້ອງເອີຍ ຢູ່ດີມີແຮງເດີ ສະບາຍດີ ສະບາຍດີພີ່ນ້ອງເອີຍເນາະ.